ບັນທຶກວິດີໂອ ບັນທຶກວິດີໂອການຮຽນການສອນຂອງພວກເຮົາເນາະ ເຮົາຈຶ່ງສາມາດໄປເບິ່ງຄືນໄດ້ເນາະ. ຫຼາຍຄົນທີ່ບໍ່ເຂົ້າໃຈບ່ອນໃດກໍສາມາດເຂົ້າໄປເບິ່ງຄືນໄດ້ ຫຼືວ່າເຮົາຢາກໄປເບິ່ງຄືນເນາະ ເຮົາຈຶ່ງໄປເບິ່ງຄືນໄດ້ເນາະ. ໂອເຄເນາະ ເຮົາຈະມາຕໍ່ເນາະ ບົດທີສອງນຳກັນເນາະ. ບົດທີໜຶ່ງແມ່ນເຮົາຮຽນອາທິດທີ່ແລ້ວເນາະ ອາດຈະມາຕໍ່ບົດທີສອງເນາະ. ບົດທີສອງແມ່ນຄຳວ່າ 좋아하다 좋아하다 ແມ່ນມັກ ຄຳວ່າ 것 ໃນທີ່ນີ້ແມ່ນສິ່ງທີ່ມັກ ຫຼືວ່າເຮົາແປໄດ້ຢ່າງໜຶ່ງວ່າການ ໃນທີ່ນີ້ເນາະ ຄືກັນກັບໄວຍາກອນ 기 기 ແມ່ນເຮົາຈະໄດ້ວ່າ 공부하다 ຮຽນ ການຮຽນແມ່ນເຮົາຕື່ມ 기 ໃສ່ເນາະ ຈະໄດ້ວ່າ 공부하기 ຈະໄດ້ວ່າການຮຽນ. ໂຕນີ້ກໍເຊັ່ນດຽວກັນເນາະ ເຮົາຕື່ມ 는 것 ຈະໄດ້ວ່າການມັກ ຫຼືວ່າສິ່ງທີ່ເຮົາມັກ. ສິ່ງທີ່ເຮົາມັກມີຫຍັງແດ່ເນາະ ກໍຈະມີຫຼາຍເນາະ. ບາງຄົນກໍມັກຮ້ອງເພງເນາະ ບາງຄົນກໍມັກຫຼິ້ນເກມ ບາງຄົນກໍມັກຮຽນໜັງສື ບາງຄົນກໍມັກຊັອບປິງເນາະ. ສະນັ້ນໄວຍາກອນແມ່ນເຮົາຈະຮຽນບົດໜຶ່ງເນາະ ຈະຮຽນຢູ່ສອງໄວຍາກອນເນາະ. ອາຈານຢາກໃຫ້ເຮົາທຸກຄົນຈື່ທາງຄຳສັບໃນບົດນັ້ນເນາະ. ສຳຄັນແມ່ນອາຈານຢາກໃຫ້ເຮົາມີຕຳລາ ຫຼືວ່າປຶ້ມເນາະ ເພື່ອບັນທຶກການຮຽນຂອງເຮົາເນາະ. ເຮົາຈະໄດ້ຮູ້ວ່າໃນບົດນີ້ມີຄຳສັບໃດແດ່ ມີໄວຍາກອນໃດແດ່ເນາະ ເຮົາຈຶ່ງກັບໄປເບິ່ງເລື້ອຍໆ ຫຼືວ່າທວນຄືນໄດ້ງ່າຍຂຶ້ນເນາະ. 이가 ເນາະ 이나 ໃນນີ້ແມ່ນແປວ່າ ຫຼື ເນາະ ຫຼື ໃນທີ່ນີ້ແມ່ນຂ້ອຍ ຫຼື ເຈົ້າ ແມ່ນໃສ່ໄວຍາກອນນີ້ເນາະ 이나 ຫຼືວ່າໄວຍາກອນ 는 것 ເນາະ ທີ່ແປວ່າສິ່ງ ຫຼືວ່າການ. ຄຳສັບແມ່ນເຮົາຈະຮຽນກ່ຽວກັບ 운동 ເນາະ ການອອກກຳລັງກາຍເນາະ ການອອກກຳລັງກາຍ. ແລ້ວກໍ 시간이 있을 때 하는 일 ວຽກທີ່ເຮົາເຮັດໃນຍາມວ່າງເນາະ ວຽກທີ່ເຮົາເຮັດໃນຍາມທີ່ເຮົາມີເວລາເນາະ. ບາງຄົນກໍມີເວລາແມ່ນຈະຮຽນໜັງສື ບາງຄົນກໍມີເວລາແມ່ນຈະຫຼິ້ນໂທລະສັບ ບາງຄົນແມ່ນຈະອ່ານໜັງສື ແບບນີ້ເນາະ. ສະນັ້ນເຮົາ ກ່ອນອື່ນເນາະ ເຮົາມາເບິ່ງບົດສົນທະນາສັ້ນໆຂອງເຮົາກ່ອນເນາະ ຈະມີທຸຍ ແລ້ວກໍມິນຊູເນາະ. ອາຈານຢາກຮູ້ວ່າເນາະ ຜູ້ທີ່ເຂົ້າມາໃໝ່ເນາະ ເປັນແນວໃດເນາະ. ສະນັ້ນອາຈານກໍຈະ ເວລາເຮົາມາຮຽນແມ່ນເຮົາມາຟັງເທົ່ານັ້ນບໍ່ໄດ້ເນາະ ເຮົາຕ້ອງຝຶກເວົ້າຝຶກອ່ານນຳກັນເນາະ. ສະນັ້ນອາຈານຢາກໃຫ້ເຮົາໄດ້ຝຶກອ່ານຝຶກເວົ້າພາສາເກົາຫຼີໄປນຳກັນເນາະ. ໂອເຄ ຕໍ່ໄປເນາະ ຕໍ່ໄປແມ່ນນ້ອຍເນາະ ຫຼືວ່າຜູ້ຊື່ນ້ອຍເມື່ອກີ້ເນາະ ຕົວຫາເນາະ ແລ້ວກໍ ຕົວຢ່າງເນາະ ສົນທະນາໃຫ້ເຮົາເບິ່ງເນາະ. ຕົວຫາເປັນທຸຍເນາະ ຕົວຢ່າງເປັນມິນຊູເນາະ. ໂດຍ 민수 씨는 취미가 뭐예요? 제 취미는 운동이에요. 그래요? 주로 무슨 운동을 해요? 농구나 축구를 해요. 특히 농구를 좋아해요. 그럼 농구를 잘해요? 아니요, 잘하지는 못해요. 도환 씨도 농구를 좋아해요? 네, 하지만 저는 축구를 더 좋아해요. 그래서 주말에 축구 경기를 자주 보러 가요. ໂອເຄເນາະ ເກັ່ງຫຼາຍເນາະ. ຕໍ່ໄປເນາະ ຕໍ່ໄປ ຄຳໄຊເນາະ ຄຳໄຊ ແລ້ວກໍ ຈັນເພັງມາບໍ່? ບໍ່ມາເນາະ. ຄືວ່າງເນາະ ຄືບໍ່? ຄືວ່າງ ແລ້ວກໍຄຳໄຊເນາະ. ແມ່ນ. ໂດຍອາຈານ. 민수 씨는 취미가 뭐예요? 제 취미는 운동이에요. 그래요? 주로 무슨 운동을 해요? 농구나 축구를 해요. 특히